ປາດ ກະເປົາຜູ້ນີ້ຂອງແທ້. ນີ້ ເຈົ້າກຳລັງໄປເນາະ. ໂອ້ ເຂົາຂຶ້ນໄປເອົາບາງ ໂອ້ ຢູ່ລຸ່ມກໍມີຄົນມຸດ. ກາບທັກທາຍສະບາຍດີເໝິດໝູ່ສູ່ຜູ້ສູ່ຄົນ. ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວປອກ. ເຊົ້າມື້ນີ້ເຮົາກະຊິອອກໄປນອນຫ້ວຍເນາະ. ຈັ່ງໃດກະທຸກຄົນຕິດຕາມເບິ່ງແບບຍາວໆເລີຍ. ເຂົາເຈົ້າໄປນອນຫ້ວຍເນາະ. ໂອ້ ຫຼາຍຄົນ. ນີ້ ມີນາຍພານເພິ່ນຖືອາວຸດ. ປາດ ກະເປົາຜູ້ນີ້ຂອງແທ້ ຄັກຂະໜາດ ແມ່ດອກນີ້. ໂອ້ ນີ້ກະເປົາເຂົາຜະລິດມາ. ໂອ້ ເຂົາຂຶ້ນໄປເອົາບາງ ຫຼືວ່າໄປທາງນັ້ນເລີຍ. ເຈົ້າໄປ. ນີ້ ເຈົ້າກຳລັງໄປເນາະ ຖືບາງໄປນຳ ເພາະວ່າບ່ອນນີ້ແຫຼະສະຖານທີ່ທີ່ເຂົາເຈົ້າໄວ້ບາງແຕ່ລະຄົນ. ກໍຄືໄຮ່ເຂົາເຈົ້າເນາະ ໄຮ່ຊາວບ້ານທາງ ໂອ້ ຫຼາຍເຕີບ ຄອບຄົວໜຶ່ງ ກໍຄືທາງໄຮ່ນີ້ແຫຼະ ໄປລົງຫ້ວຍ ຫຼືວ່າໄປນອນແຫຼະ ມື້ນີ້ເນາະ ນອນຄືນດຽວ ເພາະວ່າຢູ່ບ້ານຈະມີງານດອງມື້ອື່ນມື້ຮືແຫຼະ ມື້ຮືເນາະທຸກຄົນ. ຖ່າຍຜູ້ທີ່ເຮົາແນມເຫັນເນາະທຸກຄົນ. ໂອ້ ບັນຍາກາດຍາມເຊົ້ານີ້ ໝອກເມກກຳລັງລົງມາ ທາງທີ່ເຮົາໄປ ຫ້ວຍກໍຄືພຸ້ນ ຢູ່ລຸ່ມເນາະ. ຕອນນີ້ເຮົາກໍມາຮອດຫ້ວຍແລ້ວ ມີແຕ່ພວກທີມງານ ພວກເອື້ອຍໆ ເຂົາກໍຍ່າງໄປບ່ອນເຮົາຊິພັກເນາະ ເພາະວ່າຍັງບໍ່ທັນຮອດ. ເຂົາເຈົ້າເລາະເກັບຜັກກູດ ອາຫານແລງເນາະທຸກຄົນ ເພາະວ່າບໍ່ມີອາຫານ ຜູ້ຊາຍກໍບໍ່ມາ. ຕອນນີ້ກໍຍ່າງມາຮອດທີ່ພັກທີ່ເຮົາເຄີຍນອນນີ້ແຫຼະ. ນີ້ ນ້ຳກໍຄືຂຸ່ນຕະຫຼອດ ບໍ່ມີວັນໃສ. ອັນນີ້ກໍຄືເອື້ອຍຂອງເຮົາ ບາງຄຳເນາະ ວ່າຊິໄດ້ຫຼືບໍ່ ແຕ່ທຸກຄົນເບິ່ງນຳກັນ. ອ້າຍຂອງເຮົາ. ເຂົາເຈົ້າເອົາໄປຮ່ອນ. ນີ້ ໂອ້ ນີ້ ເຫັນບໍ່? ໜ້ອຍໜຶ່ງ ຕົວນ້ອຍ ບໍ່ເຫັນເນາະທຸກຄົນ ເພາະວ່າບໍ່ຄ່ອຍມີ. ຢູ່ລຸ່ມເຂົາຂຸດນະ. ໂອ້ ໂຫ ເມຍຈະເອົາໄປຮ່ອນ. ໂອ້ ຢູ່ລຸ່ມກໍມີຄົນມຸດ ເພາະວ່າມັນເລິກ. ເຮົາຈະເຫັນແຕ່ຫົວ. ເອື້ອຍຂອງເຮົາຄືກັນ ຂູດທາງໂຄກ. ເບິ່ງເມຍຂອງເຮົາບາງຄຳວ່າຊິໄດ້ຫຼືບໍ່. ໃສ່ເບິ່ງ ມີບໍ່? ໂອ້ ນີ້ ເມັດນ້ອຍໆ ເຫັນບໍ່ທຸກຄົນ? ບໍ່ມີຕົວໃຫຍ່. ເອົາອອກຫີນໃຫຍ່. ໂອ້ ໜັກເນາະ. ໂອ້ ບໍ່ເຫັນຮອດຄຳນີ້ ແຕ່ຕົວນ້ອຍມີຢູ່ ນີ້ທຸກຄົນເອີຍ. ເອົາເບິ່ງ. ມີເມຍບ່າວເປືອກ ບ່າວເປືອກບໍ່ໄດ້ລົງມາ. ນີ້ເມຍຂອງເຮົາ ເພິ່ນຕັດກະບັງເນາະ ເພື່ອລ່າມເຂົ້າໄວ້ມື້ອື່ນເຊົ້າ ຫຼືວ່າຕອນແລງນີ້ແຫຼະ. ນີ້ຫຼາຍອັນ ເພາະວ່າຫຼາຍຄົນ ແລ້ວຈັກໜ່ອຍເຂົາແບ່ງໃຫ້ຄົນທີ່ຍັງບາງຄຳ. ແລ້ວເຮົາຊິກຽມດັງໄຟເລີຍ. ນີ້ ໄຟທີ່ເຮົາເອົາຈາກເຂົາເນາະ ມາດັງບ່ອນເຮົາ ເພື່ອໃຫ້ມັນໄໝ້. ເຜິ້ງຢູ່ໃນກະບັງທີ່ມັນຕາຍແລ້ວ.